ຕຽມເດີນທາງຈະກັບບ້ານຕອນນີ້ນະ. ມາເບິ່ງວ່ານ້ຳມັນຊັ້ນນີ້ບ່າວຫຼັງຈະຮອດອຸດົມໄຊຫຼືບໍ່, ໄລຍະທາງປະມານ 700 ປາຍກິໂລເນາະ. ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ຄລິບນີ້ບ່າວຫຼັງຈະໄປເລາະຊອກຊື້ນ້ຳມັນເນາະ ມື້ນີ້ນະ. ຄືເກົ່າ ເບິ່ງຕຸກນ້ຳມັນບ່າວຫຼັງມາເຕັມລົດເລີຍ, ບັກຫຼາຍຕຸກ ຕຸກເຫຼືອງແດ່ ຕຸກໃຫຍ່ໆເດ້ເນາະ. ຕຽມຊິເດີນທາງກັບບ້ານເນາະ. ຕອນນີ້ບ່າວຫຼັງຍັງຢູ່ວຽງຈັນ, ບ່າວຫຼັງຊອກຊື້ນ້ຳມັນໄດ້ ບ່າວຫຼັງຈະກັບໄປອຸດົມໄຊເນາະ. ໄລຍະທາງປະມານ 600 ປາຍກິໂລ 700 ປາຍກິໂລນີ້ເນາະ. ແຕ່ວ່າບ່າວຫຼັງຢ້ານລະຫວ່າງທາງບໍ່ມີນ້ຳມັນ ກໍເລີຍວ່າຈະໄປຊອກຊື້ນ້ຳມັນໃສ່ກະຕຸກປະໄວ້ເນາະ. ຖ້າໄດ້ນ້ຳມັນແລ້ວກໍຊິກັບບ້ານເລີຍ. ຕອນນີ້ຍັງຢູ່ແຖວໂພນຕອງເນາະ. ບໍ່ຮູ້ວ່າຈະມີນ້ຳມັນຫຼືບໍ່ນະ. ຕ້ອງໄດ້ຊື້ໃສ່ກະຕຸກຕຽມໄວ້ເນາະ ເດີນທາງໄກນະ, ເພາະວ່າຊ່ວງນີ້ນ້ຳມັນຂາດເຂີນເດ້. ຖ້າບໍ່ຊື້ໃສ່ກະຕຸກລະຫວ່າງທາງແບບນີ້ນະ, ຖ້າວ່ານ້ຳມັນໝົດກາງທາງນີ້ ໄປໃສກໍບໍ່ໄດ້ເດ້. ນອນບ້ານພັກກໍ ໂອ້ ຄືນໜຶ່ງກໍແພງເນາະ 200,000 300,000 ບໍ່ໄຫວເນາະ. ບ່າວຫຼັງມາຢູ່ວຽງໄດ້ເດືອນປາຍແລ້ວ, ມາເບິ່ງການໃຊ້ຊີວິດຢູ່ໃນເມືອງກໍ ໂອ້ ວຸ່ນວາຍຫຼາຍຂະໜາດເນາະ. ບ່າວຫຼັງຄິດວ່າບ່າວຫຼັງບໍ່ເໝາະທີ່ຈະຢູ່ໃນເມືອງນະ, ຈະກັບບ້ານນອກຄອກນາຄືເກົ່າ ໄປຖ່າຍວິຖີຊີວິດຊາວບ້ານເນາະ. ຖ້າວ່າບ່າວຫຼັງໄດ້ກັບບ້ານແລ້ວກໍຈະໄປເກັບພາບບັນຍາກາດຢູ່ບ້ານຂອງບ່າວຫຼັງເນາະ ຢູ່ດອຍໃຫ້ເບິ່ງນຳກັນ. ໂອ້ ນີ້ ນຶກວ່າເຂົາເຈົ້າເປີດປ້ຳ. ຈະໄປໃຊ້ຊີວິດຢູ່ເຂດດອຍ ເຂດຊົນນະບົດ ບ້ານນອກຄອກນາ, ໃຊ້ຊີວິດແບບລຽບງ່າຍຢູ່ປ່າຢູ່ດອຍຈະດີກວ່າເນາະ. ເສດຖະກິດແບບນີ້ນະ ຢູ່ໃນເມືອງນີ້ ບ່າວຫຼັງບອກເລີຍວ່າບໍ່ເໝາະແທ້ໆ ສຳລັບຄົນທີ່ຫາເຊົ້າກິນຄ່ຳນະ. ບ່າວຫຼັງວ່າໃຜທີ່ຈະມາຫາເງິນໃນເມືອງນີ້ ຢູ່ບ້ານຈະດີກວ່າ. ບ່າວຫຼັງກໍມາຢູ່ວຽງແລ້ວເນາະ ຄິດວ່າບໍ່ໂອເຄປານໃດ. ຄ່າຄອງຊີບນີ້ສູງ ແຕ່ວ່າລາຍຮັບນີ້ໜ້ອຍນະ. ເງິນເດືອນໄດ້ 4-5 ລ້ານກີບ ແລ້ວກິນເອງຢູ່ເອງຕື່ມ ບໍ່ລອດເນາະ. ເຊົ່າຫ້ອງນີ້ເດືອນໜຶ່ງລ້ານປາຍແລ້ວ ກິນເຂົ້າໄດ້ເນາະ ໂອ້ ບໍ່ໄດ້. ຢູ່ອຸດົມໄຊຈະດີກວ່າ, ຢູ່ອຸດົມໄຊນີ້ເງິນເດືອນ 10 ລ້ານ 7-8 ລ້ານ ມີເຂົ້າມີນ້ຳ ທີ່ພັກນີ້ຟຣີໝົດທຸກຢ່າງເລີຍ. ບ່າວຫຼັງກໍຢາກຈະລອງໄປແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງເນາະ, ກໍໄດ້ຄວາມຮູ້ ໄດ້ປະສົບການ. ໃຜທີ່ຢາກຈະໄປເຮັດວຽກກິນເງິນເດືອນນະ ບ່າວຫຼັງແນະນຳໃຫ້ໄປທາງພາກເໜືອນະ, ທາງອຸດົມໄຊຈະດີກວ່າ. ທາງອຸດົມໄຊນີ້ເງິນເດືອນຈະສູງ ແລ້ວກໍເຂົາເຈົ້າຈະລ້ຽງເຂົ້າພ້ອມເນາະ, ເງິນເດືອນ 10 ລ້ານ ຫົວໜ້າລ້ຽງເຂົ້າລ້ຽງນ້ຳພ້ອມ ມີທີ່ພັກອາໄສໃຫ້ພ້ອມເນາະ. ບາງບ່ອນກໍ 10 ປາຍລ້ານ ບາງບ່ອນກໍ 7-8 ລ້ານເນາະ. ຕ່າງຈາກໃນເມືອງເນາະ, ໃນເມືອງຈະເປັນເມືອງໃຫຍ່ ຄົນຫຼາຍເນາະ, ເຂົາເຈົ້າຈະບໍ່ງົກັນເດ້. ຢູ່ລອດບໍ່ລອດ ໃຜບໍ່ລອດກໍກັບເນາະ. ຄືບ່າວຫຼັງຕອນນີ້ບໍ່ລອດກໍຄືວ່າກັບບ້ານເນາະ ໄປບ້ານນອກຄອກນາ. ເອົາ ມື້ນີ້ກໍພາເລາະຊອກຊື້ນ້ຳມັນ. ບ່າວຫຼັງມາຢູ່ວຽງນີ້ກໍບໍ່ໄດ້ໄປເລາະຖ່າຍຄລິບຫຼາຍເນາະ, ໄປບໍ່ທົ່ວບໍ່ເຖິງຊ້ຳ ເພາະວ່າມັນຫຍັງກໍແພງແດ່. ບ່າວຫຼັງບໍ່ມີເງິນຊື້ນ້ຳມັນ ໄປບ່ອນນັ້ນໄປບ່ອນນີ້ຫຼາຍນະ, ປະຢັດນ້ຳມັນເນາະ ປະຢັດເງິນເດ້, ຕ້ອງໄດ້ຊື້ເຂົ້າຊື້ນ້ຳກິນນະ. ຄົນອື່ນຄິດວ່າບ່າວຫຼັງເປັນຢູທູບເບີມີເງິນຫຼາຍ, ທີ່ຈິງບໍ່ແມ່ນເນາະ. ບ່າວຫຼັງກໍເປັນຄົນທຳມະດາ ຫາເຊົ້າກິນຄ່ຳເນາະ, ມາເປັນລູກຈ້າງເຂົາ. ມື້ໃດວ່າງວຽກ ບ່າວຫຼັງກໍໄປເລາະຖ່າຍຄລິບບັນຍາກາດໃນເມືອງເນາະ. ແຕ່ວ່າຕອນນີ້ບ່າວຫຼັງຢູ່ໃນເມືອງບໍ່ໄຫວເນາະ, ກໍເລີຍວ່າຈະໄປຊອກຊື້ນ້ຳມັນ ແລ້ວກໍຈະກັບບ້ານ ໄປຢູ່ບ້ານນອກຄອກນາດີກວ່າ. ແຕ່ວ່າບັນຫາມື້ນີ້ກໍຄືວ່າບ່າວຫຼັງຈະໄປຊອກຊື້ນ້ຳມັນໄດ້ຫຼືບໍ່ກໍບໍ່ຮູ້ຕອນນີ້. ບ່າວຫຼັງຂີ່ມາອອກນອກເມືອງພຸ້ນເນາະ. ເຂ ຂົ້າສວຍບໍ່ໄດ້ກິນເທົ່າເນາະ. ບ່າວຫຼັງບໍ່ໄດ້ກິນເຂົ້າສາມມື້ແລ້ວ ບໍ່ໄດ້ເວົ້າຫຼິ້ນເນາະນີ້ ບໍ່ໄດ້ເວົ້າເປັນຄອນເທັນຫຼິ້ນໆນະ ເວົ້າແທ້ໆນະ. ບ່າວຫຼັງກິນແຕ່ຕົ້ມໝີ່ເນາະ. ມື້ນີ້ເປັນມື້ທີສາມແລ້ວທີ່ບ່າວຫຼັງກິນຕົ້ມໝີ່ນະ. ບ່າວຫຼັງກໍເລີຍວ່າກັບບ້ານຈະດີກວ່າ. ກັບໄປຢູ່ບ້ານນອກຄອກນາເນາະ ເຖິງວ່າບໍ່ມີເງິນຫຼາຍ ແຕ່ກໍຍັງມີເຂົ້າມີນ້ຳກິນ ໄປຊອກຫາປູຫາປາ ຫາຢູ່ຫາກິນຕາມທຳມະຊາດກໍໄດ້ລະ. ບ່າວຫຼັງຈະລ້ຽວຊ້າຍໄປທາງດ້ານນີ້ເນາະ ເພາະວ່າໄປຊື່ທາງດ້ານນີ້ ບ່າວຫຼັງເຄີຍໄປແລ້ວນະ. ໄປທາງນີ້ນີ້ເປັນເສັ້ນທາງເຂົ້າໄປເສັ້ນທາງຫຼັກເນາະ ມີລົດຕິດໄຟແດງຫຼາຍໂພດ. ມາທາງນີ້ດີກວ່າ. ຕອນນີ້ຂີ່ລົດນີ້ຕາລາຍແລ້ວເນາະ ເຫັນປ້າຍບໍ່ໄດ້ກໍນຶກວ່າແມ່ນປ້າຍປ້ຳນ້ຳມັນ ແຕ່ຈິງບໍ່ແມ່ນເນາະ. ໄປຊອກຊື້ນ້ຳມັນ ແລ້ວກໍໄປກິນເຂົ້າພ້ອມ. ຕອນນີ້ບໍ່ໄດ້ກິນເຂົ້າເທື່ອ ພໍດີວ່າຄົນທາງບ້ານພໍ່ແມ່ເນາະ ໂອນເງິນມາໃຫ້ ກໍເລີຍວ່າຈະໄປຊື້ເຂົ້າກິນກ່ອນ ເພາະວ່າບໍ່ໄດ້ກິນເຂົ້າສາມມື້ແລ້ວ. ຜ່ານມາກິນແຕ່ຕົ້ມໝີ່ນະ. ເສັ້ນທາງນີ້ໄປທາງໃດເນາະ ເສັ້ນທາງນີ້? ລອງຂີ່ລົດເລາະໄປເບິ່ງເນາະ ວ່າມັນຈະໄປຮອດໃສແຖວນີ້ນະ. ບໍ່ເຄີຍມາເດ້ທາງນີ້ນະ. ໂອ້ ຢູ່ນີ້ມີຕະຫຼາດ ກິນເຂົ້າກັນບໍ່ເນາະ? ມືສັ່ນໜ້ອຍໜຶ່ງ ຢາກກິນເຂົ້ານະ. ໄປຮອດເຂດໃດຕອນນີ້ ບ່າວຫຼັງກໍຍັງບໍ່ຮູ້ນະ. ມີບໍ່ປ້ຳນ້ຳມັນທາງໜ້ານີ້ ມີບໍ່? ຊິໄດ້ເຕີມນ້ຳມັນບໍ່ນໍມື້ນີ້? ໂອ້ ທາງໜ້າມີປ້ຳໜຶ່ງ ລອງເບິ່ງ ລອງເບິ່ງ. ມີປ້ຳນ້ຳມັນເນາະ ຊິໄດ້ເຕີມນ້ຳມັນບໍ່? ໂອ້ຍ ແບັດຊັງໝົດ ກາຊວນໝົດ ນ້ຳມັນໝົດແລ້ວບັດນີ້. ເຮັດຈັ່ງໃດກໍຕ້ອງໄປເລາະຊອກຊື້ໃຫ້ມັນໄດ້ເນາະມື້ນີ້ນະ. ເຮັດພາລະກິດມື້ນີ້ນະ ພາລະກິດຊອກຊື້ນ້ຳມັນ. ບ່າວຫຼັງກໍບໍ່ຢາກຈະຄິດສະພາບວ່າ ຖ້າວ່າບໍ່ມີນ້ຳມັນແທ້ໆ ແລ້ວຄົນເຮົາຊິໃຊ້ຊີວິດຢູ່ຈັ່ງໃດເນາະ ການໄປການມານີ້. ການຂົນສົ່ງສິນຄ້າກໍແພງເນາະ ດຽວນີ້ນະ ແມ່ນຫຍັງກໍແພງຂຶ້ນເລື້ອຍໆ. ເສດຖະກິດແບບນີ້ ກັບໄປຢູ່ດອຍ ບ່າວຫຼັງນະ ບໍ່ໄຫວແລ້ວຢູ່ໃນເມືອງນີ້. ໄປປູກຜັກປູກ ຫາຢູ່ຫາກິນຕາມທຳມະຊາດເອົາ. ຂຽວແລ້ວ ແຕ່ລົດທາງໜ້າກໍຍັງບໍ່ໄປເທື່ອ. ຈະບໍ່ມີບໍ່ແຖວນີ້ ປ້ຳນ້ຳມັນນະ. ບ່າວຫຼັງຄິດວ່າຈະໄປເສັ້ນທາງນອກເມືອງພຸ້ນແຫຼະ. ຢູ່ນີ້ມີປ້ຳໜຶ່ງ ແຕ່ວ່າປິດແລ້ວ ນ້ຳມັນໝົດ. ສະໄໝແຕ່ກີ້ຜູ້ໃດແຕ່ງປ້ຳນ້ຳມັນກະຢ້ານເນາະ ຢ້ານບໍ່ມີຄົນໄປຊື້ນ້ຳມັນຂອງຕົວເອງ ຈົນວ່າແຈກເຊື້ອ ແຈກເຄື່ອງດື່ມ ແຈກເຄື່ອງຕະຫຼອດເນາະ ປ້ຳແຕ່ລະປ້ຳນະ. ແຕ່ວ່າມາຮອດປີນີ້ນີ້ບໍ່ໄດ້ເປັນແບບນັ້ນນະ ຄົນຍາດກັນຊື້ບັດນີ້ນະ. ທຸກຢ່າງປ່ຽນໄປໄດ້ສະເໝີເນາະ ບໍ່ມີຫຍັງແນ່ນອນ. ຈາກສິ່ງທີ່ຢ້ານບໍ່ໄດ້ຂາຍ ສຳຜັດວ່າບໍ່ພໍຂາຍເນາະ. ລ້ຽວຊ້າຍນີ້ຈະເປັນເສັ້ນທາງໄປອັນໜອງແຕ່ງ ໄປສີເກີດນະ ນອກເມືອງນະ. ລ້ຽວຂວາແລ້ວກໍໄປຊື່ໆເລີຍນີ້ ເປັນເສັ້ນທາງໄປວັດຊຽງຂວັນພຸ້ນເນາະ. ດຽວຈະລ້ຽວຂວາເອົາ. ອັນນີ້ຈະແມ່ນເສັ້ນທາງນອກເມືອງເນາະ. ໂອ້ ມາໄກຂະໜາດ ບ່າວຫຼັງມາຊອກຊື້ນ້ຳມັນເລີຍ. ເຂົ້າກໍບໍ່ໄດ້ກິນ ນ້ຳມັນກໍບໍ່ໄດ້ເນາະ. ໃຊ້ຊີວິດໃນເມືອງນີ້ ຍອມເລີຍ ບ່າວຫຼັງນະ ບໍ່ໄດ້ລະ. ແຕ່ວ່າຖ້າໃຜມີເງິນນີ້ ຢູ່ໃນເມືອງນີ້ມີຄວາມສຸກທີ່ສຸດເລີຍ ເພາະວ່າຢາກກິນຫຍັງກໍໄດ້ກິນ ຢາກໄດ້ໂສ້ງເສື້ອງາມໆກໍມີ ຢາກໄດ້ມືຖື ເຄື່ອງຄອມພິວເຕີ ອຸປະກອນທຸກຢ່າງມີເກືອບຄົບເນາະ. ສະດວກສະບາຍຫຼາຍສຳລັບຄົນມີເງິນນະ. ແຕ່ວ່າຄົນບໍ່ມີເງິນຄືບ່າວຫຼັງກໍຈຳເປັນນະ. ໂອ້ ບ່າວຫຼັງກໍເຫັນພ້ອມຮ້ານຄອມພິວເຕີ ຢາກໄດ້ສຸດນະ ແຕ່ວ່າບໍ່ມີເງິນຊື້. ນີ້ກໍໝົດ ແຕ່ລະປ້ຳນີ້ຖືວ່ານ້ຳມັນໝົດເລີຍ ບໍ່ມີເລີຍ. ລອງເບິ່ງວ່າຈະໄດ້ນ້ຳມັນຫຼືບໍ່ນະ ມື້ນີ້ນະ. ມີແລ້ວເນາະນ້ຳມັນ. ລໍຄິວເນາະ. ໂອ້ ທີ່ຈິງຢູ່ນີ້ມໍ່ໆນີ້ ຖ້າຮູ້ແບບນີ້ກໍມາໃສ່ຢູ່ນີ້ແຕ່ກີ້ເນາະ. ໂຄ້ງໄປໄກແທ້ໄກວະ. ອັນນີ້ແມ່ນຕຸກຂອງບ່າວຫຼັງເນາະ ມີ 5 ລິດຢູ່ນີ້. ໂຕນີ້ໄດ້ ໂຕນີ້ໄດ້ຊື້ໄວ້ເນາະ. ອ້ ຍັງດີທີ່ບ່າວຫຼັງມາໄວເນາະ, ຖ້າວ່າມາຊ້າກວ່ານີ້ນີ້ ໄດ້ລໍຄິວຍາວແຫຼະ. ເບິ່ງລົດກຳລັງມາແລ້ວຕອນນີ້. ລຸກໄປຕໍ່ຂ້າງກັນເດີ ໃສ່ແຕ່ລົດ ໃສ່ແຕ່ລົດອະ ລົດໄປຕໍ່ຂ້າງ ລົດໃສ່ວ່າໃດ ເຕັມແລ້ວຢູ່ລົດນະ. 30 ໂອ້ ຢູ່ຝັ່ງນີ້ບໍ່ໃຫ້ໃສ່ຕຸກເນາະ. ໂອເຄເນາະ ຕອນນີ້ກໍປ່ຽນເບື້ອງລະ ເມື່ອກີ້ບ່າວຫຼັງໄປຟາກພຸ້ນເນາະ ແຕ່ວ່າທາງດ້ານພຸ້ນນີ້ໃຫ້ໃສ່ແຕ່ລົດ. ໃຜທີ່ເອົາຕຸກມານີ້ໄດ້ມາໃສ່ທາງນີ້ເນາະ. ອັນນີ້ຕຸກຂອງບ່າວຫຼັງ ຕຸກ 5 ລິດກັບຕຸກນ້ອຍແບບນີ້ຕິເນາະ. ເດີນທາງໄກຕົວເນາະ ບໍ່ໃສ່ຫຼາຍບໍ່ໄດ້ເດ້ ເດີນທາງໄກນະ. ຍັງດີທີ່ບ່າວຫຼັງມາໄວນະ ຖ້າວ່າມາຊ້າກວ່ານີ້ນີ້ ບໍ່ໄດ້ໃສ່ເດ້ ຄົນຫຼາຍນະ. ເຖິງວ່າໄດ້ໃສ່ກໍໄດ້ຕໍ່ຄິວກັນດົນເນາະ. ແຕ່ວ່າຢູ່ນີ້ນ້ຳມັນກາຊວນມາແລ້ວ ຍັງເຫຼືອແຕ່ນ້ຳມັນແອັດຊັງເນາະ. ເບິ່ງບັນຍາກາດທາງດ້ານນີ້ເນາະ ໃສ່ກະຕຸກນະ ລໍຄິວກັນ. ຊິແລ້ວໄປຫຼິ້ນພະທາດຫຼວງ ເຫັນຄົນຈີນຕໍ່ຄິວກັນຊື້ກະແລັມ ບັດນີ້ຄົນລາວຕໍ່ຄິວກັນຊື້ນ້ຳມັນ. ໂອເຄເນາະ ຕອນນີ້ບ່າວຫຼັງກໍຊື້ນ້ຳມັນໃສ່ຕຸກຕຽມໄວ້ແລ້ວນີ້ ໃສ່ລູກນີ້ໄດ້ 5 ລິດປາຍໜ້ອຍໜຶ່ງ ຕຸກສີເຫຼືອງນີ້ ແລ້ວກໍຕຸກນີ້ຕຸກອີກເນາະ ສອງຕຸກນີ້ ແລ້ວກໍຢູ່ໃນຖັງກໍເຕັມເລີຍ. ບ່າວຫຼັງເຕີມໃສ່ລົດນີ້ 30 ພັນກີບ ແລ້ວກໍຊື້ໃສ່ກະຕຸກນີ້ 3 ແສນເນາະ. ທັງໝົດນີ້ໃສ່ຕຸກແດ່ໃສ່ລົດນີ້ 330 ພັນກີບເນາະ. ປ້າໂທ້ ປານວ່າຊື້ນ້ຳມັນໃສ່ລົດໃຫຍ່ເນາະ. ສະໄໝແຕ່ກີ້ນີ້ 3 ແສນປາຍນີ້ໃສ່ລົດໃຫຍ່ຂີ່ໄດ້ໄປຫຼາຍຮ້ອຍກິໂລເນາະ. ແຕ່ວ່າປັດຈຸບັນນີ້ໃສ່ລົດຈັກເອົາບັດນີ້ ເພາະວ່ານ້ຳມັນແພງເນາະ. ຍັງດີທີ່ວ່າບ່າວຫຼັງມາຊື້ໄວ ຖ້າວ່າບ່າວຫຼັງມາຊ້າກວ່ານີ້ອາດຈະໄດ້ຕໍ່ຄິວນີ້ດົນເນາະ. ນີ້ເດ້ ປ້ຳນີ້ເຂົາເຈົ້າເປີດ ແຕ່ວ່າພະນັກງານຢູ່ນີ້ເຂົາເຈົ້າ ການປາກການເວົ້າເຂົາເຈົ້ານີ້ສຸພາບເດ້. ເອົາ ກໍປະມານນີ້ ມາເບິ່ງວ່ານ້ຳມັນສ່ຳນີ້ບ່າວຫຼັງຈະຮອດອຸດົມໄຊຫຼືບໍ່? ໄລຍະທາງປະມານ 700 ປາຍກິໂລເນາະ. ມາເບິ່ງວ່າຈະໄປຮອດໃສນ້ຳມັນສ່ຳນີ້ເນາະ. ຕຽມພ້ອມລະ ມື້ອື່ນມື້ຮືນີ້ບ່າວຫຼັງກໍວ່າຈະກັບອຸດົມໄຊເນາະ. ມາເບິ່ງວ່າບ່າວຫຼັງຊື້ນ້ຳມັນ 330 ພັນກີບນີ້ ບ່າວຫຼັງຈະກັບໄປຮອດອຸດົມໄຊຫຼືບໍ່? ບ່າວຫຼັງຈະເຮັດເປັນຄລິບຕໍ່ໄປເນາະ. ລໍຖ້າເບິ່ງຄລິບຕໍ່ໄປຂອງບ່າວຫຼັງເລີຍ. ດຽວເປັນຈັ່ງໃດກໍລໍຖ້າເບິ່ງເນາະ ວ່ານ້ຳມັນ 330 ພັນກີບ ບ່າວຫຼັງຈະໄປຮອດອຸດົມໄຊຫຼືບໍ່?